ສ່ວນອັນນີ້ແມ່ນເຂົ້າຜັດ. ກາບສະບາຍດີເບິດສູ່ຄູ່ສູ່ຄົນ ແລ້ວກະສຳລັບຕອນແລງວັນນີ້ນີ້ແມ່ນຂ້ອຍຊິເຮັດອາຫານການກິນໃຫ້ຄອບຄົວໄດ້ກິນ ກໍຄືເຮົາຈະເອົາອັນນັ້ນ ຕີນງົວເນາະ ເອົາຕີນງົວມາເຮັດຂອງກິນ ແຕ່ເຮົາຍັງບໍ່ທັນຮູ້ວ່າເຮົາຊິເຮັດແບບໃດກິນ ມີແຕ່ທຸກຄົນໄດ້ຕາມເບິ່ງນຳກັນ. ໄດ້ແລ້ວສ່ຳນີ້ ມີແຕ່ເຮົາຊິທຳຄວາມສະອາດເລີຍເນາະ ລ້າງຖູໃຫ້ມັນສະອາດ ແລ້ວຈຶ່ງຄ່ອຍຕັດເອົາມາຕົ້ມ. ເຮົາຕົ້ມນີ້ແຫຼະໃຊ້ເວລາດົນ ຄືຕອນນີ້ກໍຊ່ວງ 1 ໂມງ ພໍດີເຮົາຕົ້ມໄວ້ຮອດອັນ 4-5 ໂມງຕອນແລງ ຈຶ່ງຄ່ອຍກິນເຂົ້າແລງ. ບ່ອນນີ້ເຮົາຂູດມັນກະບໍ່ໄດ້ຂາວ ບໍ່ໄດ້ເຫຼືອງ ມັນເປັນສີດຳ ແຕ່ວ່າກະສະອາດ ເຮົາຂູດໄປແລ້ວນະ ປ່ຽນນ້ຳ ສາມເທື່ອປ່ຽນນ້ຳນີ້ພໍ. ເພື່ອສຳເລັດລຽບຮ້ອຍເນາະ ເຮົາອະນາໄມຕີນງົວ ມີແຕ່ເຮົາຊິຕັດເນາະ ຕັດໃຫ້ມັນເປັນຕອນນ້ອຍໆ. ເຮົາຕັດນີ້ຖືກບ່ອນຂໍ້ຕໍ່ຂອງມັນ ຂໍ້ຕໍ່ຂອງກະດູກ. ຖ້າວ່າມັນບໍ່ຖືກບ່ອນຂໍ້ຕໍ່ນີ້ ເຮົາຕັດບໍ່ໄດ້ເນາະ ເພາະວ່າເຮົາເອົາແຕ່ມີດອັນນີ້ປາດ ປາດ ປາດ. ມັນດຳ ແຕ່ວ່າດຳສະອາດເນາະ ເຮົາລ້າງສະອາດລຽບຮ້ອຍ. ນີ້ ສ່ຳນີ້ແຫຼະ ເປັນຕອນໃຫຍ່ໆເລີຍ. ຖ້າວ່າເຮົາຕົ້ມດົນ ເຮົາກໍສາມາດແກະເອົາມາກິນແບບງ່າຍໆເລີຍ. ຖ້າວ່າເຮົາຕົ້ມບໍ່ດົນນີ້ ຍາກແລ້ວເຮົາຊິກິນໄດ້ເນາະ ເພາະວ່າມັນໜຽວຄືກັນ. ສ່ວນກະດູກອັນນີ້ນີ້ ເຮົາຕ້ອງຕັດແນ່ນອນ ເພາະວ່າມັນຍາວເກີນໄປ. ໂອ້ ມີນ້ຳມັນຢູ່ໃນ. ປັນຕອນສ່ຳນີ້ແຫຼະເນາະ ຕອນໃຫຍ່ໆ ມີແຕ່ກະດູກເທົ່ານັ້ນ ແຕ່ເຮົາຊິຕົ້ມຈົນມັນເປື່ອຍ. ນ້ຳນີ້ເຮົາຕ້ອງໃສ່ຫຼາຍເນາະ ເພາະວ່າເຮົາຕົ້ມດົນຈົນກວ່າມັນຈະບົກລົງ. ບໍ່ວ່າເຕັມ. ນີ້ ພໍດີ ບໍ່ເຕັມ. ຂ່າກັບຫົວສີໄຄເທົ່ານັ້ນທີ່ເຮົາໃສ່ເວລາເຮົາຕົ້ມ. ໂອ້ ນ້ຳນີ້ຍັງຫຼາຍ ຍັງບໍ່ທັນບົກ ແຕ່ວ່າຟືນທີ່ເຮົາໃຊ້ອັນນີ້ກະໃກ້ຊິສຸດແລ້ວ. ຟືນເຮົາເອົາໃໝ່ໆເມື່ອກີ້ນີ້. ຮອດ 5-6 ໂມງພຸ້ນແຫຼະ ມັນຈຶ່ງບົກ. ນ້ຳມັນຍັງຫຼາຍພີ່ນ້ອງເອີຍ ຈົນຮອດ 5 ໂມງແລ້ວນີ້. ເຮົາຊິປ່ຽນແຜນອີກ ຊິເອົາອັນນັ້ນ ຕີນງົວນີ້ກິນມື້ອື່ນຕອນເຊົ້າ. ສຳລັບຕອນແລງວັນນີ້ນີ້ແມ່ນເຮົາຈະກິນແນວອື່ນໄປກ່ອນ ເພາະວ່ານ້ຳຍັງບໍ່ທັນບົກ ແລ້ວກະເຮົາຕັດອອກອັນນັ້ນ ໜັງກັບເອັນມາລອງກິນ ມັນຍັງແຂງຍັງໜຽວຢູ່ ກະເລີຍປະໄວ້ມື້ອື່ນ ກິນມື້ອື່ນຊະ. ປົງອອກ ເພາະວ່າເມຍຊິເອົາເຂົ້າມາຫຸງ. ຖ້າວ່າເຮົາຕົ້ມອັນນີ້ກະຮອດ 6-7 ໂມງ ມັນກະມືດກ່ອນ. ກິນມື້ອື່ນຕອນເຊົ້າ ກິນແບບວ່າມັນກາບເນາະ. ຫຼັງຈາກເຮົາກິນເຂົ້າແລງແລ້ວ ເຮົາກະເອົາອັນນີ້ມາຕົ້ມຄືນອີກເນາະ ໃຫ້ນ້ຳມັນບົກ ມັນຈຶ່ງພໍດີເປື່ອຍ ພໍດີເຮົາກິນໄດ້ ກິນແຊບ. ເຮົາໃສ່ນ້ຳເຕັມ ແຕ່ວ່າເຮົາຕົ້ມອີກໃນຄືນນີ້ຈົນນ້ຳບົກ ມັນກ້າມເນາະ. ດີແລ້ວ ຊ່ວງເຊົ້າອັນນີ້ເຮົາກິນເຂົ້າມັນກາມອັນນີ້ນີ້ ເນື້ອມັນອ່ອນແລ້ວ ບໍ່ວ່າຈະເປັນໜັງ ຫຼືວ່າອັນນັ້ນ ເອັນຂອງມັນອ່ອນເບິດ ເພາະວ່າເຮົາຕົ້ມດົນ. ນີ້ ຕາມ ເລີນເຮ ຄາດເຄຣ. ສອງຖ້ວຍ ເຮົາຕັກໃສ່ ອັນນີ້ແມ່ນແກງຜັກໃສ່ປາ ຖືວ່າຕອນນີ້ພວກເຮົາກະໄດ້ມານັ່ງຮ່ວມພາແລ້ວ ສ່ວນນ້ອງແຍງນີ້ຍັງບໍ່ທັນຕື່ນແຕ່ນອນ ນ້ອງແຍງນີ້ເຮົາຈົ່ງໄວ້ ເອົາ ມາ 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 ມາກິນເຂົ້າເຊົ້ານຳກັນ ຕົ້ມອັນນັ້ນ ຕີນງົວ ຕົ້ມດົນແລ້ວ ມັນຄ່ອນຂ້າງເປື່ອຍແລ້ວ ກິນສະບາຍ ເອົາ ກິນ. ມື້ວານນີ້ວ່າຊິກິນ ແຕ່ວ່າມັນບໍ່ທັນ ເພາະວ່າເຮົາຕົ້ມຍັງບໍ່ທັນເປື່ອຍ ຢ້ານວ່າມັນໜຽວ ກໍເລີຍຕົ້ມຕໍ່ມື້ຄືນນີ້ເນາະ ກິນຕອນເຊົ້າ. ພໍດີອ່ອນ ກິນໄດ້. ແຜນມື້ວານນີ້ນີ້ ເຮົາຄິດວ່າຊິຕົ້ມຕີນງົວນີ້ເປື່ອຍໆ ແລ້ວກໍຊິເອົານ້ຳຈິ້ມມາລາກໃສ່ ແຕ່ວ່າເຮົາກິນຕອນເຊົ້າມື້ນີ້ນີ້ ກິນແບບມັນກາມ ມັນຈະດີກວ່າ. ເອັນມັນກໍອ່ອນດີ. ນີ້ແກງຜັກໃສ່ປາທູ ນີ້ແຈ່ວ. ສ່ວນອັນນີ້ແມ່ນເຂົ້າຜັດ ເຂົ້າເຈົ້າມັນເຫຼືອມື້ວານນີ້ ເຮັດເຂົ້າຜັດເອົາ ໃສ່ໄຂ່ໄກ່ໜ່ວຍໜຶ່ງ. ເອັນແບບນີ້ແຫຼະກິນແຊບ ມັນຕິດຕາມຕີນຂອງມັນ. ຈ້ຳໃສ່ແຈ່ວ. ນຸ້ມດີຂະໜາດ. ເຮົາກັດກໍງ່າຍ. ນ້ອງແຍກມາກິນນຳຫຼັງ ກິນຜູ້ດຽວ. ເຮົາກິນເຂົ້າແລ້ວ. ນ້ອງແຍກນີ້ຕື່ນສວຍ ສ່ວນຫຼາຍກິນເຂົ້າເຊົ້ານີ້ ນ້ອງແຍກກິນນຳຫຼັງຕະຫຼອດ. ເສື້ອກໍບໍ່ຍອມໃສ່ ຂະໜາດວ່າອາກາດໜາວຍັງບໍ່ຍອມໃສ່ເສື້ອ.